ທຸກຄົນເຄີຍເປັນຄືຂ້ອຍບໍ່? ເວລາເຮົາມາໄທດົນໆ ແລ້ວເຮົາເມືອຢາມບ້ານເທື່ອໜຶ່ງຫັ້ນນະ ກໍຊິມີຄົນມາຖາມວ່າ ໄປໄທຕັ້ງ 2-3 ປີ ຄືຊິໄດ້ເງິນຫຼາຍແລ້ວເນາະ ວ່າຊັ້ນ. ສຳລັບຄົນອື່ນອາດຊິມີບໍ່ໜ້ອຍກໍຫຼາຍເນາະ ແຕ່ວ່າສຳລັບຂ້ອຍນີ້ຄືບໍ່ມີຫຍັງເລີຍເນາະ. ແຕ່ຂ້ອຍຊິມາບອກມື້ນີ້ເດີ ແລ້ວກໍຝາກແຊ ຝາກກົດໄລໃຫ້ເດີ ເພື່ອໃຫ້ຄົນທີ່ຖາມຂ້ອຍເຂົາເຫັນຄລິບຂ້ອຍແດ່. ຂ້ອຍຊິມາບອກລາຍຈ່າຍຂ້ອຍ ກໍຄືມື້ນີ້ກໍຄືເປັນມື້ທີ່ເງິນເດືອນຂ້ອຍອອກ ເງິນເດືອນຂ້ອຍອອກ ແລ້ວຂ້ອຍຊິມາບອກລາຍຈ່າຍຂອງຂ້ອຍແຕ່ລະເດືອນນະ ຫຼາຍປານໃດ ໜ້ອຍປານໃດເນາະ. ແລະເປັນຫຍັງຂ້ອຍມາໄທ 3-4 ປີ ຄືບໍ່ມີເງິນເກັບນຳເຂົາຈັກເທື່ອ? ມາເບິ່ງ ຂ້ອຍຊິບອກໃນຄລິບນີ້ເດີ. ຄືເງິນເດືອນຂ້ອຍເດີ ໜຶ່ງ ສອງ ສາມ ສີ່ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ເງິນເດືອນຂ້ອຍຄື 12,000 ເນາະ 12,000 ບາດ ຕົກເປັນເງິນກີບກໍປະມານ 7 ລ້ານກວ່າເນາະ ປະມານນີ້ແຫຼະ. ແລະຂ້ອຍຊິມາບອກລາຍຈ່າຍຂອງຂ້ອຍແຕ່ລະເດືອນນະ ຂ້ອຍຈ່າຍເງິນຫຼາຍສ່ຳໃດເດີ. ໜຶ່ງ ສອງ ສາມ ສີ່ ຫ້າ 5,000 ນີ້ກໍຄືຂ້ອຍຝາກເມືອບ້ານທຸກໆເດືອນເລີຍເດີ. ບາງທີກໍຝາກ 6-7,000 ກໍມີເນາະ ແລ້ວແຕ່ທາງຄອບຄົວເພິ່ນຕ້ອງການໃຊ້ເງິນໜ້ອຍເງິນຫຼາຍ. ແຕ່ຂ້ອຍຝາກປົກກະຕິແຕ່ລະເດືອນນະ ເດືອນລະ 5,000 ໃຫ້ພໍ່ແມ່ເພິ່ນໃຊ້ ເພາະວ່າພໍ່ແມ່ເພິ່ນກະອາຍຸຫຼາຍແລ້ວນະ ເພິ່ນບໍ່ມີວຽກເຮັດງານທຳ. ເຂົ້າໃຈຢູ່ດອກ ບ້ານເຮົາຫັ້ນເນາະ ກໍຄືເຂດນອກ ຊິໄປຫາເງິນຢູ່ໃສເນາະ ກໍຄືຝາກໃຫ້ເພິ່ນ 5,000 ເພື່ອເພິ່ນຊື້ນັ້ນຊື້ນີ້ກິນເນາະ. ແຕ່ 5,000 ນີ້ກະຈະຄິດວ່າຊິກຸ້ມເດືອນກໍບໍ່ກຸ້ມແດ່ ເພາະວ່າທາງຄອບຄົວເຮົາກໍ ເພິ່ນກໍມີລາຍຈ່າຍຂອງເພິ່ນຄືກັນເນາະ ພໍ່ແມ່ເນາະ ເພິ່ນກໍຈ່າຍນັ້ນຊື້ຢອກຊື້ຢາຫຍັງ ຢາບຳຫຼອກບຳລຸງ ຢາວ່າເຈັບເປັນອີ່ຫຍັງເນາະ ກໍແລ້ວແຕ່ເພິ່ນເນາະ. 5,000 ແລ້ວເດີ ດຽວເຂົາຝາກກັບບ້ານນີ້ ຍັງເຫຼືອ 7,000 7,000. ບັດນີ້ມາຫັກຄ່າຫ້ອງຂ້ອຍເນາະ ຄ່າຫ້ອງຂ້ອຍປະມານ 3,000 ແຕ່ວ່າຂ້ອຍຢູ່ສາມຄົນເນາະ ຄືຄົນລະພັນ ຫັກໄປແລ້ວອີກ 1,000 ເນາະ ຍັງເຫຼືອ 6,000 ເຫຼືອ 6,000. ບັດນີ້ຂ້ອຍເຮັດງານ ກໍຄືອາທິດໜຶ່ງຢຸດ 1 ວັນເນາະ ຄືພາຍໃນ 1 ວັນຂ້ອຍຈະກິນປະມານ 500-600 ເດືອນໜຶ່ງກໍມີ 4 ທິດ ກໍຫັກໄປອາທິດລະ 500 ຊະ. ວັນຢຸດຂອງຂ້ອຍເນາະ ຂ້ອຍໃຊ້ຈ່າຍວັນຢຸດຂອງຂ້ອຍຄືມື້ລະ 500 4 ທິດກໍຄື 2,000 ນີ້ຫັກໄປແລ້ວ 2,000 ເດີ ເຫຼືອເງິນ 4,000 ເຫຼືອເງິນ 4,000 ບັດຄ່າເນັດເດ້ ບັດນີ້ເວລາເຮົາໄປຫຼິ້ນເດ້ ບັດນີ້ໄປທ່ຽວເດ້ ບັດນີ້ເຮົາຊິບໍ່ຫຼິ້ນໄປທ່ຽວນີ້ ເຮົາກໍຫຼິ້ນທ່ຽວແດ່ເນາະ ຄືຜູ້ຊາຍຫັ້ນແຫຼະ ຄືວ່າຜູ້ຊາຍແຕ່ລະຄົນມັນກໍບໍ່ຄືກັນເນາະ ແຕ່ຂ້ອຍກໍໄປແດ່ບໍ່ໄປແດ່ເນາະ ກໍປະມານ ຄັນໄປແບບໄກໆ ເຮົາກໍຫຼິ້ນກິນເບຍສັງສັນໝູ່ຄູ່ກໍປະມານ 1,000 ເນາະ ບາງທີກໍບໍ່ຮອດດອກ ແຕ່ວ່າຫັກໄວ້ເພື່ອ 1,000. ຍັງເຫຼືອເງິນ 3,000 ບັດນີ້ກໍຄືແຕ່ລະເດືອນນະ ເຮົາກໍຕ້ອງສັ່ງຂອງສັ່ງຂອງ ໃສ່ນັ້ນໃສ່ນີ້ເນາະ ຊື້ນັ້ນຊື້ນີ້ ແລ້ວແຕ່ເນາະ ບາງທີທຸກຄົນກໍຕ້ອງສັ່ງຂອງ ບາງທີນະ ເຄື່ອງສຳອອກສຳອາງ ສຳລັບຂ້ອຍນີ້ຄືບໍ່ໄດ້ໃຊ້ປານໃດດອກ ແຕ່ວ່າສັ່ງມາ ສັ່ງນັ້ນສັ່ງນີ້ເນາະ ບາງທີຫັກໄປກ່ອນ 1,000 ນີ້ ຍັງເຫຼືອ 2,000. ຖ້າເຮົາຕັ້ງໃຈເກັບເດືອນລະ 2,000 ກໍຊິມີຢູ່ ແຕ່ວ່າບາງທີ ບາງເທື່ອທາງຄອບຄົວເນາະ ທາງບ້ານເພິ່ນມີບັນຫານັ້ນບັນຫານີ້ ກໍສົ່ງໃຫ້ເພິ່ນອີກ ບໍ່ວ່າແຕ່ 5,000 6-7,000. ກໍຢາກໃຫ້ຜູ້ຖາມນະມາເບິ່ງຄລິບນີ້ເດີ ເຮົາບໍ່ມີເງິນເກັບເລີຍແຕ່ລະເດືອນນະ ນີ້ແຫຼະ ຢາກມາບອກ ເປັນຫຍັງມາໄທ 2-3 ປີ ຈັ່ງບໍ່ມີເງິນເກັບ ມາເບິ່ງເອົາລາຍຈ່າຍຂອງຂ້ອຍ. ກູບອກມຶງຈັກເທື່ອແລ້ວ ບອກໃຫ້ມຶງຕັ້ງສະຕິ.